ບັນຫາຫຼັກເລີຍແຫຼະນີ້ ນີ້ແຫຼະບັນຫາຫຼັກນີ້ ບັນຫາຫຼັກກໍຄືນີ້ ໝໍ້ນ້ຳແຫ້ງອີ່ຫຼີນີ້ພີ່ນ້ອງ. ເຕີມສ່ຳໃດກໍຂີ່ໄປບໍ່ດົນເນາະ ຄືວ່າໄປສວນປະມານ 3 ກິໂລ 3 ກິໂລ 2 ກິໂລ ຈອດໄວ້ຊື່ບົກເນາະ ມັນບົກເລັວເນາະ ແຕ່ວ່າມັນບໍ່ຮົ່ວຕອນນັ້ນກໍໄດ້ ແຕ່ວ່າມັນກໍບົກເລັວ ເບິດເລັວເນາະພີ່ນ້ອງເນາະ. ແຕ່ວ່າເຄື່ອງກໍຍັງດີຢູ່ ພໍໃຊ້ໄດ້ຢູ່ພີ່ນ້ອງເອີຍ ນີ້ ຄືວ່າໃຊ້ຫຼາຍປີ ເບິ່ງແລ້ວພີ່ນ້ອງ ໃຊ້ຫຼາຍປີແລ້ວເນາະ ໃຊ້ຫຼາຍປີອີ່ຫຼີຫັ້ນແຫຼະເນາະ. ບັນຫາມັນກໍຄືຢ່າງດຽວນີ້ແຫຼະ ແລ້ວກໍພວກອັນນີ້ກໍປົກກະຕິຢູ່ດອກເນາະ ແຕ່ວ່າມື້ນີ້ຊິມາຣີວິວ ເພາະວ່າຣີວິວເບິ່ງແຕ່ຂອງໄທ ຈັກໜ້ອຍກໍດ່າບ່າວກ້ອງອີກແລ້ວ ບັກຂີ້ຂ້າໄທອີກແຫຼະເນາະ. ພວກຄົນນິຍົມຂອງໄທນີ້ເປັນຂີ້ຂ້າໄທເບິດເດ້ພີ່ນ້ອງ ຕ້ອງຟັງທາງນີ້ນຳເນາະ ຕ້ອງຮັບຟັງທາງເຂົາເຈົ້ານຳ ແຕ່ວ່າເຮົາບໍ່ຕ້ອງມາເກັບຄິດໃສ່ໃຈດອກເນາະ. ດຽວມາຟັງສຽງນຳກັນເດີພີ່ນ້ອງເດີ. ໂອ້ຍ ຝືດພີ່ນ້ອງເອີຍ. ລອງຟັງສຽງເບິ່ງເດີ. ອັນນີ້ຂອງຈີນເດີນີ້ເດີ. ລອງຟັງສຽງເບິ່ງເດີ. ຄືວ່າໂດຍລວມກໍພໍໄດ້ໃຊ້ເດີພີ່ນ້ອງ ພໍໄດ້ໃຊ້ເນາະ. ແຕ່ວ່າຄົນບໍ່ມີເງິນ ຫຼືວ່າເງິນມັນພໍແຕ່ເຄື່ອງຈັກອັນນີ້ ກໍເອົາອັນນີ້ນຳນີ້ມາໃຊ້ກ່ອນກໍໄດ້ເນາະພີ່ນ້ອງເນາະ. ຖືວ່າການໃຊ້ງານກໍຄືບໍ່ໄດ້ເຂົ້າຂ້າງໃຜອອກໃຜຄືກັນເນາະພີ່ນ້ອງເນາະ. ຄືວ່າເຂົາເຈົ້າໃຊ້ງານໄປກໍດີຄືກັນເນາະ ແຕ່ວ່າເລື່ອງຄຸນນະພາບ ຫຼືຕ່າງໆນານາ ເຮົາກໍຊິ ໂດຍລວມກໍຊິເບິ່ງຕາມສະພາບນີ້ແຫຼະພີ່ນ້ອງເອີຍ. ເອົາ ມື້ນີ້ມາເບິ່ງນຳກັນເນາະ. ມື້ວານນີ້ໄດ້ຣີວິວລອງໃຊ້ອັນເຄື່ອງຈັກໄທເນາະພີ່ນ້ອງເນາະ ຂອງອີ່ຫຍັງ RT 90 ເນາະພີ່ນ້ອງເນາະ. ມື້ນີ້ມາເບິ່ງເຄື່ອງຈີນເນາະ ແຕ່ວ່ານີ້ຄືເຄື່ອງຈີນ ແຕ່ວ່າຫາງນີ້ເປັນຂອງສະຫຍາມພີ່ນ້ອງເອີຍ ຂອງແທ້ເນາະພີ່ນ້ອງເນາະ ຂອງແທ້ແນ່ນອນ. ໄລຍະການໃຊ້ນີ້ດົນແລ້ວພີ່ນ້ອງເອີຍ ນີ້ໃຊ້ດົນແຮງເນາະ. ນີ້ຄືອັນເຄື່ອງນີ້ໃຊ້ມາຫຼາຍປີແລ້ວເນາະພີ່ນ້ອງເນາະ ຫຼາຍປີເຕີບແລ້ວເນາະ. ແຕ່ວ່າຊິພາມາເບິ່ງເນາະ ວ່າມັນເປັນແນວໃດ ສຽງມັນເປັນແນວໃດແດ່ເນາະພີ່ນ້ອງເນາະ. ດຽວບັນຫາຂອງມັນທີ່ເຈີບ່ອຍທີ່ສຸດເລີຍເນາະ ນີ້ກໍຄືພີ່ນ້ອງເອີຍ ຂອງຈີນ ບັນຫາຄືໝໍ້ນ້ຳເນາະ ນີ້ໝໍ້ນ້ຳນີ້ພີ່ນ້ອງເອີຍ ເບິ່ງ ກ້ຽງ ກ້ຽງຕັບເລີຍ. ນີ້ບັນຫາຄືນີ້ແຫຼະ ໝໍ້ນ້ຳນີ້ເຈີບ່ອຍແຮງເນາະພີ່ນ້ອງເນາະ. ແລ້ວເຄື່ອງຈີນນີ້ຊິມີແຕ່ບັນຫາໝໍ້ນ້ຳນີ້ແຫຼະທີ່ສຳຄັນເລີຍເນາະ. ເຄື່ອງມັນກໍໃຊ້ໄດ້ປົກກະຕິຢູ່ເນາະ ແຕ່ວ່າສຽງມັນກໍແຕກຕ່າງກັບຂອງໄທຄືວ່າຫັ້ນແຫຼະ. ອັນນີ້ ແຕ່ວ່າເຮົາໄດ້ດີ ຍັງວ່າໄດ້ໂຄງສະຫຍາມມາໃຊ້ ວ່າຄົນນິຍົມເນາະ ຄົນໃນໝູ່ບ້ານນີ້ນິຍົມໃຊ້ຫາງສະຫຍາມນີ້ແຫຼະ ຂອງໄທເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄືວ່າລົດນີ້ກໍໃຊ້ມາດົນເຕີບເລີຍພີ່ນ້ອງເອີຍ. ອັນກໍແກ້ໄຂເອົາ ພໍເຖົ້າກໍແກ້ໄຂເອົາ ອັນນີ້ ໝໍ້ອັນມັນຮົ່ວພີ່ນ້ອງ ໝໍ້ນ້ຳມັນຮົ່ວເນາະ. ນີ້ໝໍ້ນ້ຳມັນຮົ່ວ ບັນຫາຫຼັກເລີຍແຫຼະນີ້ ນີ້ແຫຼະບັນຫາຫຼັກນີ້ ບັນຫາຫຼັກກໍຄືນີ້ ໝໍ້ນ້ຳແຫ້ງອີ່ຫຼີນີ້ພີ່ນ້ອງ. ເຕີມສ່ຳໃດກໍຂີ່ໄປບໍ່ດົນເນາະ ຄືວ່າໄປສວນປະມານ 3 ກິໂລ 3 ກິໂລ 2 ກິໂລ ຈອດໄວ້ຊື່ບົກເນາະ ມັນບົກເລັວເນາະ ແຕ່ວ່າມັນບໍ່ຮົ່ວຕອນນັ້ນກໍໄດ້ ແຕ່ວ່າມັນກໍບົກເລັວ ເບິດເລັວເນາະພີ່ນ້ອງເນາະ. ແຕ່ວ່າເຄື່ອງກໍຍັງດີຢູ່ ພໍໃຊ້ໄດ້ຢູ່ພີ່ນ້ອງເອີຍ. ແຕ່ວ່າໃຜມີເງິນເນາະ ກໍຢາກໄດ້ເຄື່ອງຈັກໄທເບິດຫັ້ນພີ່ນ້ອງເອີຍ. ນີ້ ຄືວ່າໃຊ້ຫຼາຍປີ ເບິ່ງແລ້ວພີ່ນ້ອງ ໃຊ້ຫຼາຍປີແລ້ວເນາະ ໃຊ້ຫຼາຍປີອີ່ຫຼີຫັ້ນແຫຼະເນາະ. ບັນຫາມັນກໍຄືຢ່າງດຽວນີ້ແຫຼະ ແລ້ວກໍພວກອັນນີ້ກໍປົກກະຕິຢູ່ດອກເນາະ ແຕ່ວ່າມື້ນີ້ຊິມາຣີວິວ ເພາະວ່າຣີວິວເບິ່ງແຕ່ ຂອງໄທ ຈັກໜ່ອຍກໍດ່າບ່າວກ້ອງອີກແລ້ວ ບັກຂີ້ຂ້າໄທອີກແຫຼະເນາະ. ພວກຄົນນິຍົມຂອງໄທນີ້ເປັນຂີ້ຂ້າໄທເບິດເດ້ພີ່ນ້ອງ ຕ້ອງຟັງທາງນີ້ນຳເນາະ ຕ້ອງຮັບຟັງທາງເຂົາເຈົ້ານຳ ແຕ່ວ່າເຮົາບໍ່ຕ້ອງມາເກັບຄິດໃສ່ໃຈດອກເນາະ. ໃຜຊິວ່າຈັ່ງໃດກໍວ່າເນາະພີ່ນ້ອງເນາະ. ດຽວຊິມາລອງສະຕາດຟັງສຽງນຳກັນວ່າຊິເປັນແນວໃດເນາະພີ່ນ້ອງເນາະ. ແຕ່ບ່າວກ້ອງວ່າ ໂອ້ ສຽງມັນກະດີຢູ່ ແຕ່ວ່າມັນກະແຕກຕ່າງກັບຂອງໄທ ຂອງໄທມັນກະສຽງນຸ້ມເນາະ ຄືວ່າແຫຼະ. ແຕ່ວ່າອັນນີ້ກໍໃຊ້ໄລຍະຫຼາຍປີເຕີບແລ້ວເນາະພີ່ນ້ອງເນາະ. ແຕ່ວ່າຫາງນີ້ເປັນຂອງໄທ ເປັນຂອງສະຫຍາມເນາະ ກໍໃຊ້ໄດ້ດີຄືກັນ ດີເລີຍແຫຼະເນາະ ບໍ່ຄ່ອຍໄດ້ມີບັນຫາປານໃດ. ເຖິງວ່າມັນຊິເກົ່າ ກໍຍັງໃຊ້ໄດ້ປົກກະຕິເລີຍ. ເບິ່ງກ່ອງເກຍ ເຫັນບໍ່ພີ່ນ້ອງ ກ່ອງເກຍ ບໍ່ຄ່ອຍມີບັນຫາເລີຍເນາະ ກ່ອງເກຍກ່ອງຫຍັງ ໃຊ້ໄດ້ປົກກະຕິເລີຍ. ກໍຕໍ່ຈາກມໍເລມັນ ມໍເລອັນຈັກຈີນເນາະພີ່ນ້ອງເນາະ. ເລື່ອງຈັກຈີນເບິ່ງແລ້ວເປັນເບົາໆເນາະພີ່ນ້ອງເນາະ ເປັນເບົາໆ. ດຽວມາຟັງສຽງນຳກັນວ່າມັນເປັນຈັ່ງໃດເນາະ ຊິໄດ້ອັນໄຂບັນຫາຂ້ອງໃຈປຽບທຽບກັນເນາະ ເຄື່ອງຈີນກັບເຄື່ອງອັນໄທເນາະ ວ່າການນຳໃຊ້ຂອງແຕ່ລະຄົນນີ້ ເປັນຫຍັງເຂົາຄືຕິດໃຈແທ້ຂອງໄທນີ້ ຄືຊ່າຄືລືກັນແທ້ເນາະ. ນີ້ແຫຼະພີ່ນ້ອງ ກໍລອງມາຟັງເບິ່ງນຳກັນວ່າຊິເປັນແນວໃດເນາະ. ດຽວມາຟັງສຽງນຳກັນເດີພີ່ນ້ອງເດີ. ໂອ້ຍ ຝືດພີ່ນ້ອງເອີຍ. ລອງຟັງສຽງເບິ່ງເດີ. ອັນນີ້ຂອງຈີນເດີນີ້ເດີ. ລອງຟັງສຽງເບິ່ງເດີ. ວ່າມັນເປັນຈັ່ງໃດເນາະ ແຕກຕ່າງກັບຂອງໄທສ່ຳໃດ. ນີ້ແຫຼະພີ່ນ້ອງເອີຍ ເຄື່ອງຈັກຈີນເນາະ ແຕ່ວ່າມັນກໍເປັນທາງເລືອກຂອງຄົນລາວທີ່ເຮົາມີງົບໜ້ອຍ ເພາະວ່າຖ້າວ່າໄປເອົາເຄື່ອງໄທ ຈັກໄທ ອັນມັນແພງພີ່ນ້ອງເອີຍ. ນີ້ແຫຼະ ເຄື່ອງຈັກໄທນະ ຊື້ໄດ້ສອງອັນນະ ສອງເຄື່ອງຂອງຈີນນະ. ນີ້ຟັງສຽງນຳກັນພີ່ນ້ອງເອີຍ ການທຳງານຂອງມັນກໍໄດ້. ເບິ່ງຮອບໆ ອັນນີ້ສຽງເຄື່ອງຈັກຈີນພີ່ນ້ອງ. ອໍ ນະ ມັນເກົ່າແລ້ວນີ້ນະ. ໂອເຄພີ່ນ້ອງເນາະ. ຈັບໄວ້ສ່ຳນີ້ແລ້ວພີ່ນ້ອງເນາະ ເພາະວ່າເຮົາກໍຈະຣີວິວເບິດທັງສອງພຸ້ນແຫຼະເນາະ. ເມື່ອວານນີ້ໄດ້ຣີວິວທາງເຄື່ອງຈັກໄທໄປແລ້ວເນາະ. ມື້ນີ້ກໍມາທາງເຄື່ອງຈັກຈີນເຮົາໄປເບິ່ງເນາະພີ່ນ້ອງເນາະ. ເພາະວ່າກໍຊິໄດ້ຮູ້ກັນເນາະ ຈັ່ງຊິບໍ່ໄດ້ຖົກຖຽງກັນວ່າ ໂອ້ຍ ມັກແຕ່ຂອງໄທຫັ້ນແຫຼະ ຂອງຈີນຫັ້ນແຫຼະ ເພິ່ນວ່າ. ເພາະວ່າລາວເຮົາກະ ຄົນມີເງິນກໍນິຍົມນຳໃຊ້ຂອງອັນໄທ ເພາະວ່າການທົນທານໄລຍະ ການໃຊ້ໄລຍະຍາວເນາະ ການທົນທານກໍດີເນາະ ເຄື່ອງຕ່າງໆນານາ ມັນບໍ່ຄ່ອຍສຶກຫຼໍເນາະ ຕ່າງໆນານາກໍໄດ້ ເຄື່ອງປະກອບຂອງເຂົາເຈົ້າຫັ້ນນະ. ເພາະວ່າທາງໄທເພິ່ນກະຍົກມາຈາກຍີ່ປຸ່ນເພິ່ນວ່າເນາະ ເອົາມາຈາກຍີ່ປຸ່ນກໍມາປະກອບ ມາເສີມແຕ່ງ ມາຢູ່ຝັ່ງໄທນະ. ນີ້ທີ່ເຂົາເຈົ້າໃຫ້ຄອມເມັນບ່າວກ້ອງເຂົ້າມາເນາະ. ນີ້ແຫຼະພີ່ນ້ອງເອີຍ ການໃຊ້ງານ ຖືວ່າກະອັນນີ້ໃຊ້ງານຫຼາຍປີແຮງເນາະພີ່ນ້ອງເນາະ. ແຕ່ວ່າເຄື່ອງມັນກໍຍັງແໜ້ນຢູ່ ເພາະວ່າກໍໄດ້ສ້ອມໄດ້ຫຍັງໄປນຳເນາະ ພີ່ນ້ອງເນາະ. ແຕ່ວ່າເຄື່ອງຈີນເນາະ ແຕ່ວ່າເຄື່ອງໄທ ຄືວ່າອັນເກົ່າໆທີ່ບ່າວກ້ອງເຫັນສູງສຸດເນາະ ໃນໝູ່ບ້ານນີ້ 30 ກວ່າປີເນາະ ທີ່ເຂົາເຈົ້າໃຊ້ ເຂົາເຈົ້າວ່ານະ ຈັກລຸ້ນອີ່ຫຍັງ ແຕ່ວ່າມີໂອກາດບ່າວກ້ອງຊິໄດ້ໄປຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ອັນນີ້ປະມານເກືອບ 10 ປີເນາະ ພີ່ນ້ອງ ຄິດວ່ານະ ມັນກໍເຈັບກະໂຊແດ່ໜ້ອຍໜຶ່ງ ກໍຕາມອັນໄລຍະການໃຊ້ງານເນາະ ມັນເຈັບມັນປ່ວຍແຫຼະພີ່ນ້ອງ ມັນກໍເປັນປົກກະຕິຂອງເຄື່ອງເນາະ. ສ່ວນມາກແຕ່ສໍ້ຈິງໆກໍຄືນີ້ແຫຼະ ໝໍ້ນ້ຳມັນແຫ້ງເລັວເນາະ ໝໍ້ນ້ຳມັນແຫ້ງເລັວ. ແຕ່ວ່າອັນນີ້ບໍ່ສໍ້ເລີຍ ເຄື່ອງອັນນີ້ໃຊ້ໄດ້ປົກກະຕິເລີຍ ແຕ່ເຮົາກໍຢອດນ້ຳມູກນ້ຳມັນໃຫ້ມັນເນາະ ພີ່ນ້ອງເນາະ ເຈາະລະບອກ ທາບ່ອນໃຫ້ມັນຫຼໍ່ລື່ນເນາະ. ນີ້ແຫຼະພີ່ນ້ອງເອີຍ ເຄື່ອງຈັກຈີນເຮົາ ຄືວ່າໂດຍລວມກໍພໍໄດ້ໃຊ້ເດີພີ່ນ້ອງ ພໍໄດ້ໃຊ້ເນາະ. ແຕ່ວ່າຄົນບໍ່ມີເງິນ ຫຼືວ່າເງິນມັນພໍແຕ່ເຄື່ອງຈັກອັນນີ້ ເອົາອັນນີ້ນຳນີ້ມາໃຊ້ກ່ອນກໍໄດ້ເນາະພີ່ນ້ອງເນາະ. ຖືວ່າການໃຊ້ງານກໍຄືບໍ່ໄດ້ເຂົ້າຂ້າງໃຜອອກໃຜຄືກັນເນາະພີ່ນ້ອງເນາະ. ຄືວ່າເຂົາເຈົ້າໃຊ້ງານໄປກໍດີຄືກັນເນາະ ແຕ່ວ່າເລື່ອງຄຸນນະພາບ ຫຼືຕ່າງໆນານາ ເຮົາກໍຊິ ໂດຍລວມກໍຊິເບິ່ງຕາມສະພາບນີ້ແຫຼະພີ່ນ້ອງເອີຍ. ສຽງຕ່າງນານາ ແຕ່ວ່າຂອງໄທນະ ມັນກໍສຽງ ເວົ້າເລື່ອງມັນແໜ້ນເນາະ ສຽງແໜ້ນ ມັນແຮງເນາະ ສຳລັບເຮົາເຫັນນະ. ອັນນີ້ກໍແຮງຄືກັນເນາະ ແຕ່ວ່າສຽງມັນກໍຢາກປຸບໆປັບໆເນາະ ສຽງມັນຢາກ ສຽງມັນໂລ່ງໆນະພີ່ນ້ອງ ສຽງໂລ່ງໆເນາະ ສຽງໂລ່ງໆນະ. ສຳລັບຈັກຈີນ ຖືວ່າຈັກໃໝ່ກໍໄດ້ ຄືຂອງສ່ຽວບ່າວກ້ອງກໍຈັກໃໝ່ ແຕ່ວ່າສຽງໂລ່ງໆ ເວລາເຮົາສະຕາດນີ້ ແກ່ງສະຕາດນະ ມັນແໜ້ນ ມັນແຂ ມັນໜັກນະ ມັນໜັກມື ມັນໜັກມືແຮງເນາະ. ເຖິງວ່າຊິກົດວາວບໍ່ລົງສ່ຳໃດກໍມັນແໜ້ນ ມັນແຂງເນາະ ໂດຍລວມນະ. ແຕ່ວ່າໄປສະຕາດເຄື່ອງຂອງໄທມື້ວານນີ້ ໂອ້ຍ ເບົາເວີງ ສ່ຳຊິແກ່ງ ແກ່ງຫ້າລອບ ຫ້າລອບນະ ໝຸນ ໝຸນຫ້າລອບ ປ່ອຍ ຕິດຕຸ່ມໆໆໆຂຶ້ນ ແໜ້ນຕຸບ ຕຸບ ຕຸບ ຕຸບເນາະ. ໂອ້ຍ ໂດຍລວມແລ້ວປະມານນັ້ນ. ແຕ່ວ່າຊິປຽບທຽບວ່າອັນໃດດີບໍ່ດີ ມັນກະ ຂອງຈີນມັນກະມີຄືກັນຂອງດີເນາະ ແຕ່ວ່າກະແລ້ວແຕ່ຄົນຊິເລືອກໃຊ້ເນາະພີ່ນ້ອງເນາະ. ແຕ່ວ່າເຮົາຊິນຳໃຊ້ຂອງໄທ ກະຄືວ່າຫັ້ນແຫຼະ ລາຄາມັນສູງເນາະ ແຕ່ວ່າຄຸນນະພາບນີ້ດີ ດີສົມທີ່ເຂົາຊ່າເຂົາລືຈິງໆຫັ້ນແຫຼະເນາະ. ແຕ່ເຮົາເຫັນແລ້ວເຮົາກໍ ນີ້ແຫຼະພີ່ນ້ອງ ຂອງຈີນເຮົາກໍນຳໃຊ້ມາ ພໍ່ເຖົ້າລາວກໍນຳໃຊ້ມາດົນ ດົນຄືກັນເນາະ ກໍຄືວ່າດີ ດີຄືກັນເນາະ. ແຕ່ວ່າປຽບທຽບວ່າຂອງຈີນບໍ່ດີກໍບໍ່ໄດ້ຄືກັນເນາະ ເພາະວ່າຫຼາຍຄົນເຂົາກໍໃຊ້ຄືກັນເນາະ ບາງຄົນກໍນຳໃຊ້ໄປ ແຕ່ວ່າໄລຍະການໃຊ້ງານນະ ຊິບໍ່ສູ້ຂອງໄທ ເອົາວ່າຈັ່ງຊີ້ ໄລຍະການໃຊ້ງານທີ່ດົນອີ່ຫຼີນະ ທີ່ເຫັນມາກໍຄືຂອງໄທ ທີ່ເຂົາເຈົ້າໃຊ້ດົນຈົນລືມນະ ໃຊ້ຈົນລືມນະ. ຖ້າດູແລດີໆ ຄືບໍ່ເຈັບບໍ່ປ່ວຍ ຄືລົດຄັນນັ້ນແຫຼະເນາະ ເຂົາເຈົ້າດູແລດີເນາະ ທີ່ບ່າວກ້ອງຖ່າຍມື້ວານນີ້ເດ້ ລົດຄັນນີ້ ນີ້ໆ ດຽວຊິຂຶ້ນໃຫ້ເບິ່ງນະ. ຖືວ່າຄັນວ່າຄົນໃຊ້ງານດີເນາະ ໃຊ້ງານດີ ມັນບໍ່ເຈັບບໍ່ປ່ວຍເນາະ ດູແລຈຸດໆນັ້ນ ອັນໃດພໍຢອດນ້ຳໝອກນ້ຳມັນກໍຢອດນະ ເຂົາເຈົ້າດູແລດີ. ແຕ່ແມ່ນແຫຼະ ບາງຄົນເຂົາເຈົ້າບໍ່ມີເວລາດູແລ ເຂົາເຈົ້າໄປຫາເຮັດທາງອື່ນ ມັນກະແມ່ນທາງນີ້ກໍໄດ້ເນາະ ພີ່ນ້ອງເນາະ. ແຕ່ວ່ານີ້ເຮົາກໍບໍ່ໄດ້ມາໃຫ້ພີ່ນ້ອງໄດ້ເບິ່ງຄືກັນນີ້ກໍ ແຕ່ວ່າກໍພໍໄດ້ໃຊ້ໄດ໋ພີ່ນ້ອງ ຄືວ່າ ຖ້າວ່າເຮົາໃຊ້ຫາງຂອງຈີນນະ ໂອ້ຍ ຈັກແນວໃດ ຈັກໜ້ອຍກໍມີບ່ອນນັ້ນບ່ອນນີ້ງໍ ຈັກໜ້ອຍນີ້ໆໆ ຈຸດນີ້ເລີຍນີ້ ຈຸດນີ້ເລີຍນີ້ ຂອງຈີນນະ ເສຍເລັວຊິບຫາຍເລີຍນີ້ ຈຸດນີ້ນະ ສຶກຫຼໍເລັວເນາະ ພີ່ນ້ອງເນາະ. ຂ້າງໃນມັນນະຊິປ່ວຍງ່າຍເນາະ ຄືຂອງບ່າວກ້ອງນະ ຢູ່ບ້ານບ່າວກ້ອງນະ ຂອງບ່າວກ້ອງຊິໃຊ້ຫາງຂອງຈີນເນາະ. ໂອ້ຍ ພີ່ນ້ອງ ແຂງເກເດຢູ່ ໃສ່ເຂົ້າເກຍກໍຍາກ. ອັນນີ້ຄືໃສ່ເກຍໃສ່ຫຍັງ ຫຼືເຮັດຕ່າງໆນານານີ້ ໂອເຄເລີຍເນາະ ບໍ່ເຈັບບໍ່ປ່ວຍ ບໍ່ເປັນຫຍັງເລີຍເນາະ ພີ່ນ້ອງເນາະ ໄປສະດວກສະບາຍເນາະ. ນີ້ ແຕ່ວ່າຍາມມີເງິນເນາະ ຊິຍົກເຄື່ອງນີ້ອອກໃຫ້ພໍ່ເຖົ້າເນາະ ພີ່ນ້ອງເນາະ ໄດ້ຢູ່ປະມານ 20,000 ກວ່າບາດ ກໍຊິຊື້ມາໃຫ້ລາວເນາະ ຄັນວ່າມີເງິນນະ. ເອົາມາປ່ຽນໃໝ່ ເພາະວ່າໃຫ້ມັນແຮງໆແດ່ ໃຫ້ມັນຂົນເຄື່ອງຂົນຂອງໄດ້ແບບສະດວກສະບາຍ ໄຖໄຮ່ໄຖນາ ລົງໄຮ່ລົງນາ. ເພາະວ່າໂດຍລວມແລ້ວ ອັນເຄື່ອງຫາງມັນນະດີເບິດທຸກຢ່າງທຸກແນວເນາະ. ເອົ້າ ພີ່ນ້ອງ ກໍປະມານນີ້ເນາະ ເຮົາກໍຄົງຊິໄດ້ປຽບທຽບເບິ່ງນຳກັນເນາະ ພີ່ນ້ອງເນາະ. ແລ້ວແຕ່ຄົນຊິພິຈາລະນາເບິ່ງ ໂອ້ ຂອງຈີນຂອງໄທເປັນຈັ່ງໃດ ແລ້ວກໍຂຶ້ນຕາມງົບປະມານທີ່ຄົນຊິເອົາໄປນຳໃຊ້ເນາະ. ຄົນພໍອັນນີ້ກໍເອົາອັນນີ້ເນາະ ຄັນພໍຂອງໄທກໍເອົາຂອງໄທ ແຕ່ແນະນຳກໍຂອງດີກໍມີລາຄາສູງ ຄືເຂົາເຈົ້າວ່າຫັ້ນແຫຼະເນາະ. ເອົ້າ ໂອເຄ ພີ່ນ້ອງ ຝ ຝາກກົດຕິດຕາມ ກົດໄລ ກົດຄອມເມັນໃຫ້ບ່າວກ້ອງແດ່ ພີ່ນ້ອງຄິດເຫັນຈັ່ງໃດເນາະ. ໂອເຄພີ່ນ້ອງ.